ປັນໂອກາດແຫ່ງພະພອນທີ່ພີ່ນ້ອງເຮົາຈະໄດ້ມີໂອກາດໄດ້ຮຽນຮູ້ເລື່ອງຄວາມຮັກຂອງພະເຈົ້າຈາກຖ້ອຍຄຳຂອງພະເຈົ້າໃນວັນນີ້. ກໍຂໍໃຫ້ພີ່ນ້ອງໄດ້ເປີດໃນພະທຳໂຍຮັນບົດທີ 13 ຂໍ້ 34 35. ໂຍຮັນບົດທີ 13 ຂໍ້ 34 35. ອົງພະເຢຊູຄຣິດຊົງກ່າວວ່າ, ເຮົາໃຫ້ບັນຍັດໃໝ່ໄວ້ແກ່ເຈົ້າທັງຫຼາຍ, ຄືໃຫ້ພວກເຈົ້າຮັກຊຶ່ງກັນແລະກັນ. ເຮົາຮັກພວກເຈົ້າມາແລ້ວຢ່າງໃດ, ພວກເຈົ້າຈົ່ງຮັກຊຶ່ງກັນແລະກັນດ້ວຍຢ່າງນັ້ນ. ຖ້າພວກເຈົ້າມີຄວາມຮັກຊຶ່ງກັນແລະກັນດັ່ງນີ້ແຫຼະ, ຄົນທັງປວງກໍຈະຮູ້ວ່າພວກເຈົ້າເປັນສາວົກຂອງເຮົາ. ກ່ອນທີ່ຈະຟັງຕໍ່ໄປ, ເຮົາຈະຂໍການຊົງນຳຈາກພະວິນຍານບໍລິສຸດ. ຂໍພີ່ນ້ອງຮ່ວມໃຈຍົກກຽດໃຫ້ອົງພະຜູ້ເປັນເຈົ້າ ແລະ ຂໍເຊີນອົງພະວິນຍານບໍລິສຸດສອນພວກລູກໃຫ້ເຂົ້າໃຈເຖິງຄວາມລ້ຳເລິກແຫ່ງຄວາມຮັກຂອງອົງພະເຢຊູຄຣິດ ຊຶ່ງເປັນບັນຍັດຮັກທີ່ພະອົງຊົງປະທານໃຫ້ໃນໂຍຮັນບົດ 13 ຂໍ້ 34 35. ສັ່ງຫ້າມມານຊາຕານ ແລະ ສັ່ງກຳຈັດມານຊາຕານ, ສັ່ງຜູກມັດວິນຍານຊົ່ວບໍ່ໃຫ້ລົບກວນ. ໃຫ້ເວລານີ້ເປັນຂອງພະວິນຍານຊົງເຈີມ, ຊົງນຳ. ພວກລູກອະທິຖານຂໍຈາກພະບິດາເຈົ້າໃນພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ອາເມນ. ພະເຢຊູປະທານບັນຍັດຮັກໃຫ້ເຮົາ ເພາະຫຍັງ? ເພາະວ່າຄວາມຮັກເຮັດໃຫ້ທຸກຢ່າງສົມບູນ. ແຕ່ວ່າໃນໂລກນີ້ຄວາມຮັກຂອງຄົນນັ້ນເຢັນລົງ, ຄວາມຮັກຖືກປະຖິ້ມ. ໃນອີກ 4 ວັນຕໍ່ໄປ, ຊາວໂລກຖືວ່າເປັນວັນແຫ່ງຄວາມຮັກ. ວັນ 14 ກຸມພາ ວາເລັນທາຍ ເປັນວັນແຫ່ງຄວາມຮັກ. ແຕ່ສຳລັບມະນຸດ, ສຳລັບໂລກກໍຖືວ່າ ວັນທີ 14 ກຸມພາເປັນວັນແຫ່ງຄວາມຮັກ. ຖ້າເຮົາຈະມາຄິດດີໆແລ້ວກໍຄືວ່າ ວັນແຫ່ງຄວາມຮັກຂອງມະນຸດນີ້ນະ ມີນ້ອຍເກີນໄປ. ອັນນີ້ເປັນວັນແຫ່ງຄວາມຮັກຂອງຊາວໂລກ. ແຕ່ສຳລັບພະເຈົ້າ ທຸກເວລາເປັນເວລາແຫ່ງຄວາມຮັກ. ອາເມນ. ທຸກວັນເປັນວັນແຫ່ງຄວາມຮັກສຳລັບພະເຈົ້າ, ເພາະວ່າພະເຈົ້າເປັນຄວາມຮັກ, ພະເຈົ້າຮັກເຮົາ. ຖ້າເຮົາຈະຄິດວ່າມີສິ່ງໃດທີ່ຈະບັນຊາພະເຈົ້າໄດ້? ຖ້າເຮົາຢາກໃຫ້ລົດແລ່ນ, ເຮົາຕ້ອງຕື່ມນ້ຳມັນ. ລົດຫັ້ນແລ່ນດ້ວຍນ້ຳມັນ, ເຄື່ອງບິນກະບິນດ້ວຍນ້ຳມັນ. ແລະ ຄົນເຮົານີ້ກະເຮັດວຽກເຮັດງານກະດ້ວຍເງິນ, ເອົາເງິນຈ້າງໃຫ້ເຮັດວຽກ, ເອົາເງິນຈ້າງເຮັດວຽກ. ຄົນເຮັດງານນີ້ເພາະວ່າມີເງິນຈ້າງ. ລົດແລ່ນ, ເຄື່ອງບິນແລ່ນ, ເຄື່ອງບິນບິນ ເພາະວ່າມີນ້ຳມັນ. ແຕ່ຄົນເຮົາເປັນຄົນບາບ ແລະ ຢາກໃຫ້ພະເຈົ້າມາຍົກບາບໃຫ້ຄົນເຮົານີ້, ຊິເອົາຫຍັງໄປຈ້າງພະເຈົ້າ? ຊິເອົາຫຍັງໄປຂັບເຄື່ອນພະເຈົ້າ? ບໍ່ມີ ພີ່ນ້ອງ. ເອົາເງິນໄປຈ້າງພະເຈົ້າບໍ່ໄດ້, ພະເຈົ້າບໍ່ຕ້ອງການເງິນ. ຮາກໄກບົດ 2 ຂໍ້ 8 ເງິນ ແລະ ຄຳໃນໂລກນີ້ເປັນຂອງພະເຈົ້າ, ພະເຈົ້າບໍ່ຕ້ອງການເງິນ, ບໍ່ຕ້ອງການເລີຍ. ເອົາຫຍັງໄປຈ້າງພະເຈົ້າ? ໃຜມີອຳນາດບັງຄັບພະເຈົ້າໃຫ້ມາໄຖ່ບາບໃຫ້, ໃຫ້ມາເຮັດວຽກໃຫ້? ເພາະວ່າການທີ່ພະເຢຊູມາຕາຍແທນເຮົານັ້ນ, ມາຮັບໃຊ້ເຮົາໄດ້ຫັ້ນ, ຮັບໃຊ້ຈົນຕາຍແທນ. ແມ່ນຫຍັງໄດ້ຂັບເຄື່ອນພະເຈົ້າ ໃຫ້ພະເຈົ້າສົ່ງພະເຢຊູມາ? ແມ່ນຫຍັງຂັບເຄື່ອນພະອົງ? ໂຍຮັນບົດ 3 ຂໍ້ 16 ເຮົາຈະເລົ່າພ້ອມກັນ. ພະທຳໂຍຮັນບົດ 3 ຂໍ້ 16 ເພາະວ່າພະເຈົ້າຊົງຮັກໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ແມ່ນຫຍັງຂັບເຄື່ອນພະເຈົ້າໃຫ້ມາໄຖ່ເຮົາ? ແມ່ນຫຍັງຂັບເຄື່ອນພະເຈົ້າໃຫ້ມາໄຖ່ເຮົາ? ຄວາມຮັກ. ອາເມນ. ໂອ້ໂຫ ຄວາມຮັກໃຫຍ່ທີ່ສຸດເລີຍ. ຂະໜາດພະເຈົ້າກໍຍັງຕ້ອງໄດ້ໃຊ້ພະບຸດມາ, ໄດ້ສົ່ງພະບຸດມາ. ຄວາມຮັກນັ້ນໃຫ້ພະເຢຊູນັ້ນຕ້ອງຕາຍເພື່ອເຮົາ. ຄວາມຮັກນັ້ນໃຫຍ່ເຫຼືອເກີນ. ແຕ່ວ່າມະນຸດເຮົາຂາດຄວາມຮັກ, ຂາດຄວາມຮັກ. ຄວາມຮັກເຮັດໃຫ້ສົມບູນ, ແຕ່ມະນຸດຂາດຄວາມຮັກ. ພີ່ນ້ອງທີ່ຮັກ, ແຕ່ທີ່ວ່າຊັ້ນ, ທີ່ວ່າຄວາມຮັກເຮັດໃຫ້ສົມບູນ, ເຮົາອ່ານພະຄຳສະດັບ ຄຣິສຕຽນເຮົານີ້ມີຂອງປະທານຫຼາຍຢ່າງ. ເວົ້າພາສາແປກໆກໍໄດ້, ປະກາດພະທຳກໍໄດ້, ມີຄວາມຮູ້ພະຄຳພີ, ມີຄວາມເຊື່ອ, ສັ່ງໃຫ້ຜີອອກກໍໄດ້, ອາດຈະສັ່ງໃຫ້ພູເຂົາຍ້າຍໄດ້ ແລະ ມີນ້ຳໃຈ, ໃຈກວ້າງ, ຖວາຍເງິນ, ຖວາຍອາຫານ, ຖວາຍທຸກຢ່າງ. ແຕ່ວ່າຖ້າວ່າການງານເຫຼົ່ານີ້, ການເວົ້າພາສາແປກໆ, ການປະກາດພະທຳ, ເລື່ອງຄວາມຮູ້, ເລື່ອງຄວາມເຊື່ອ, ເລື່ອງການທີ່ຖວາຍທຸກຢ່າງນີ້, ຖ້າໃນສິ່ງເຫຼົ່ານີ້ບໍ່ມີຄວາມຮັກຢູ່ດ້ວຍ, ບໍ່ໄດ້ເຮັດດ້ວຍຄວາມຮັກ, ພະຄຳພີວ່າບໍ່ມີປະໂຫຍດ, ບໍ່ມີຄຸນຄ່າ, ມັນສູນ, ບໍ່ມີຫຍັງໝົດ. ເຈົ້າຈະເຮັດຫຍັງກໍເຮັດ, ຖ້າວ່າສິ່ງທີ່ເຈົ້າເຮັດນັ້ນບໍ່ມີຄວາມຮັກຢູ່ດ້ວຍ, ໃຊ້ການບໍ່ໄດ້ສຳລັບພະເຈົ້າ. ດັ່ງນັ້ນ ຄວາມຮັກຈຶ່ງຄ່ອຍຂາດໄປຈາກໂລກເຮົານີ້. ເພາະຫຍັງ? ເພາະວ່າຄົນເຮົານັ້ນມີແຕ່ຄວາມເຫັນແກ່ຕົວ. ຄົນເຮົານັ້ນມີແຕ່ຄວາມຕ້ອງການຢາກເອົາຈິດໃຈຕົວເອງເປັນໃຫຍ່. ຢາກໃຫ້ແຕ່ຄົນອື່ນຮັກຕົວເອງ, ຢາກໃຫ້ແຕ່ຄົນອື່ນມາຮັບໃຊ້ຕົວເອງ, ຢາກໃຫ້ແຕ່ຄົນອື່ນນັບຖືຕົວເອງ, ຢາກໃຫ້ແຕ່ຄົນອື່ນມາເອົາມາໃຫ້ຕົວເອງ, ທຳນອງນັ້ນ. ຄົນທົ່ວໂລກນີ້ແນວນັ້ນໝົດ, ແນວນັ້ນໝົດ. ດັ່ງນັ້ນຄວາມຮັກຈຶ່ງຂາດ. ດັ່ງນັ້ນຈຶ່ງເປັນສິ່ງທີ່ໜ້າເປັນຫ່ວງ. ຊຶ່ງວັນແຫ່ງຄວາມຮັກ ເພິ່ນຈະຂາຍດອກກຸຫຼາບ, ດອກກຸຫຼາບກໍຈະເປັນສີແດງດ້ວຍ. ບໍ່ແມ່ນສີນີ້, ສີນີ້ອາດຈະບໍ່ມີລາຄາປານໃດ, ອາດເປັນສີແດງໆຊ້ຳໆນະ. ດອກໜຶ່ງຂະໜາດນີ້ນີ້ກໍຢ່າງໜ້ອຍກໍປະມານເທົ່າໃດ 5,000 ບໍ່ ຫຼືກວ່ານັ້ນ ໃນມື້ນັ້ນ. ຄວາມຈິງ ວັນແຫ່ງຄວາມຮັກກາຍເປັນວັນແຫ່ງທຸລະກິດ, ເປັນວັນຂາຍດອກໄມ້. ວັນແຫ່ງຄວາມຮັກເປັນວັນເມົາ, ມື້ນັ້ນເມົາ ດື່ມ. ວັນແຫ່ງຄວາມຮັກເປັນວັນແຫ່ງການປ່ອຍຕົວ, ມື້ນັ້ນໄປປ່ອຍຕົວກັນ, ຈັກຜູ້ຍິງຜູ້ຊາຍ ຈັກຜູ້ໃດແຫຼະ ມື້ນັ້ນແຫຼະ, ມື້ນັ້ນແຫຼະເປັນມື້ເສຍຫາຍຢ່າງໜັກແຫຼະ ມື້ນັ້ນ. ວັນແຫ່ງຄວາມຮັກ ແຕ່ວ່າກາຍເປັນວັນແຫ່ງຄວາມທຸກໂສກ, ເປັນວັນແຫ່ງການທີ່ເສຍຫາຍຢ່າງໃຫຍ່. ຄວາມຮັກໃນໂລກນີ້ມັນ ໂອ້ໂຫ ມັນຕ່ຳເຫຼືອເກີນ, ມັນຕ່ຳເຫຼືອເກີນ. ຄົນໃນໂລກນີ້ວັດແທກຄວາມຮັກດ້ວຍຫຍັງ? ດ້ວຍເງິນ ຄືວັດຖຸສິ່ງຂອງ. ຄົນເຮົາໃນໂລກນີ້ວັດແທກຄວາມຮັກນັ້ນແບບຕ່ຳໆ, ອາດຈະເວົ້າເລື່ອງເພດສຳພັນ, ຄວາມຮັກເປັນຢ່າງນັ້ນ, ມັນຕ່ຳເຫຼືອເກີນພີ່ນ້ອງ. ແຕ່ວ່າຄວາມຮັກແທ້ໆຫັ້ນເນາະ, ເຮົາຈະເບິ່ງຕໍ່ໄປພີ່ນ້ອງ. ຄວາມຮັກແທ້ໆນັ້ນເປັນຄວາມຮັກທີ່ມາຈາກພະເຈົ້າ. ອາເມນ. ບໍ່ໄດ້ມາຈາກອັນອື່ນ, ເປັນຄວາມຮັກມາຈາກພະເຈົ້າ. ໂຢຮັນບົດ 3 ຂໍ້ 16 ພະເຈົ້າຊົງຮັກໂລກ ແລະ ປະທານພະບຸດ ແລະ ພະເຈົ້າຊົງເປັນຄວາມຮັກ ແລະ ຄວາມຮັກນັ້ນພະເຢຊູສະແດງອອກໂດຍການຍອມມາເກີດ, ຍອມມາລ້າງຕີນໃຫ້ສາວົກ, ຍອມຕາຍເພື່ອພວກເຮົາ. ພະເຢຊູສະແດງຄວາມຮັກ ແລະ ພະວິນຍານບໍລິສຸດນັ້ນກໍປະທານຄວາມຮັກ ເປັນຜົນພະວິນຍານ. ຄວາມຮັກເປັນຜົນພະວິນຍານ. ດັ່ງນັ້ນຄວາມຮັກນັ້ນຈຶ່ງເປັນຂອງພະເຈົ້າ, ເປັນຂອງພະບິດາ, ເປັນຂອງພະເຢຊູຄຣິດ, ເປັນຂອງພະວິນຍານບໍລິສຸດທີ່ນຳມາສູ່ຊີວິດເຮົາ. ຄວາມຮັກນັ້ນຂະໜາດໃດພີ່ນ້ອງ? ຄວາມຮັກນັ້ນ ມາພິຈາລະນາດີໆ ສິ່ງທີ່ເຮັດໃຫ້ຊີວິດຂອງມະນຸດມີຄຸນຄ່າ. ບາງຄົນວ່າຕ້ອງມີເຄື່ອງປະດັບ, ຕ້ອງມີເຄື່ອງນຸ່ງລາຄາສູງໆ ແພງໆ, ຕ້ອງມີສາຍສ້ອຍໃຫຍ່ໆ, ຕ້ອງມີຕຸ້ມຫູ, ຕ້ອງມີແຫວນ, ຕ້ອງມີສາຍແຂນ, ຕ້ອງມີລົດງາມໆ, ຕ້ອງມີເຮືອນຫຼັງໃຫຍ່ໆ, ຕ້ອງມີຫຼາຍໆຢ່າງ ມີຕຳແໜ່ງສູງໆ ນັ້ນ ແບບນັ້ນ ຄຸນຄ່າຂອງມະນຸດຢູ່ບ່ອນນັ້ນ. ຖ້າຜູ້ໃດມີ ກໍຄືວ່າມີຄ່າ ຄືວ່າມີຄ່າ ແຕ່ຄວາມຈິງແມ່ນບໍ່? ຄັນເບິ່ງແບບມະນຸດ ເບິ່ງດ້ວຍສາຍຕາຂອງມະນຸດ ກໍຄືແມ່ນໄດ໋ລະ ຄືແມ່ນ ເພາະວ່າໃຜກໍຊອກຫາ ຢາກລວຍ ຢາກມີ ຢາກໄດ້ ຢາກເໜືອຜູ້ອື່ນ ຢາກໃຫ້ລົດຕົວເອງງາມກວ່າຜູ້ອື່ນ ຢາກໃຫ້ເຄື່ອງນຸ່ງຕົວເອງງາມກວ່າຜູ້ອື່ນ ຢາກໃຫ້ເຮືອນຕົວເອງໃຫຍ່ກວ່າຜູ້ອື່ນ ດີກວ່າຜູ້ອື່ນ ນັ້ນແຫຼະຄືວ່າມັນມີຄ່າ. ອັນນີ້ແບບໂລກ ອັນນີ້ແມ່ນຄ່ານິຍົມຂອງໂລກ ແຕ່ຂອງພະເຈົ້າບາດນີ້ ຂອງພະເຈົ້າບໍ່ແມ່ນເລື່ອງນັ້ນເດ້ ຄຸນຄ່າຢູ່ທີ່ຄວາມຮັກ. ອາເມນ. ເວົ້າໄດ້ຈັ່ງໃດ? ເອົາ ຍົກຕົວຢ່າງ ມີຫຼາຍຄົນ ຄອບຄົວນີ້ລວຍ ມີເງິນມີຄຳ ມີລົດລາງພາຫະນະ ມີທຸກຢ່າງ ແຕ່ບໍ່ມີຄວາມຮັກໃນຄອບຄົວ ຄອບຄົວກໍເລີຍວຸ່ນວາຍ ຄອບຄົວກໍເລີຍແຕກແຍກ ຄອບຄົວກໍເລີຍ ເອີ້ນວ່າບໍ່ສາມາດທີ່ຈະຢູ່ກັນໄດ້ ຜົວເມຍຕ້ອງປາກັນ ລູກບໍ່ເຊື່ອຟັງພໍ່ແມ່ ພໍ່ແມ່ບໍ່ຮັກລູກ ບໍ່ສາມາດມີສັນຕິສຸກໃນຄອບຄົວ ເພາະວ່າ ຖາມວ່າຂາດເງິນຫວາ? ບໍ່ຂາດເງິນ ເງິນບໍ່ຂາດ. ຂາດລົດຫວາ? ລົດບໍ່ຂາດ. ໂທລະສັບມີຜູ້ລະໜ່ວຍຢູ່ເຮືອນ ລົດມີຜູ້ລະຄັນ ເງິນມີ ບໍ່ຂາດ. ຂາດຫຍັງ? ຂາດຄວາມຮັກ. ໂອ້ໂຫ ໂອ້ໂຫ. ດັ່ງນັ້ນ ບາດນີ້ຈຶ່ງເວົ້າວ່າ ອັນໃດມີຄ່າ? ສຳລັບມະນຸດແມ່ນຊັບສິ່ງຂອງ ແຕ່ສຳລັບພະເຈົ້າ ເອົາປະທານໃຫ້ມະນຸດ ສິ່ງທີ່ມີຄ່າສຳລັບມະນຸດແມ່ນຫຍັງ? ຄວາມຮັກ. ອາເມນ. ເຮົາຈະເບິ່ງຕໍ່ໄປ ລັກສະນະຄວາມຮັກທີ່ພະເຈົ້າປະທານໃຫ້ ເຮົາອ່ານໄປແລ້ວ ໃນ 1 ໂກລິນໂທ ບົດທີ 15 ຂໍ້ 4 ເຖິງຂໍ້ 7 ມັນມີ 14 ຢ່າງ ລັກສະນະຄວາມຮັກທີ່ພະເຈົ້າປະທານໃຫ້ ເພື່ອໃຫ້ເຮົາປະຕິບັດຕໍ່ເຊິ່ງກັນແລະກັນ. ຄວາມຮັກທີ່ມາຈາກພະເຈົ້າ ອົດທົນດົນນານ. ເປັນຫຍັງຄອບຄົວມີເງິນມີຄຳ ມີອາຫານການກິນ ມີທຸກຢ່າງ ເປັນຫຍັງຈຶ່ງວ່າບໍ່ມີຄວາມສຸກ? ເພາະບໍ່ອົດທົນ. ຄວາມຮັກເປັນຄວາມຮັກທີ່ ມັນບໍ່ແມ່ນຄວາມຮັກທີ່ແທ້ຈິງ. ເອົາ ບໍ່ຮັກຄືແຕ່ງງານ ເພາະລາວງາມ ຄືແຕ່ງງານ ລາວບໍ່ງາມແຕ່ລາວລວຍ. ໂອ້ ກໍເລີຍບໍ່ມີຄວາມອົດທົນບາດນີ້. ມັນບໍ່ມີຄວາມອົດທົນເພາະຫຍັງ? ເພາະວ່າລາວລວຍ ຕໍ່ມາລາວກໍບໍ່ລວຍແລ້ວ, ລາວງາມ ຕໍ່ມາລາວກໍບໍ່ງາມແລ້ວ. ກໍເລີຍໝົດຄວາມຮັກ, ຄວາມອົດທົນກໍເລີຍບໍ່ຄ່ອຍມີ. ແຕ່ຄວາມຮັກທີ່ແທ້ຈິງນີ້ບໍ່ກ່ຽວ, ຄວາມອົດທົນຈະມີສະເໝີ. ອາເມນ. ຈະອົດທົນສະເໝີ, ອົດທົນ. ຄວາມຮັກມັນເປັນຄວາມອົດທົນ, ຄວາມອົດທົນຄືຢູ່ໃນຄວາມຮັກມີຄວາມອົດທົນ, ອົດທົນຕໍ່ກັນ, ບໍ່ວ່າຈະມີຫຍັງເກີດຂຶ້ນ, ອົດທົນຕໍ່ກັນ, ອົດທົນ. ຜົວກໍອົດທົນຕໍ່ເມຍ, ເມຍອົດທົນຕໍ່ຜົວ, ຜົວກໍອົດທົນຫຼາຍຢ່າງເພື່ອເມຍ, ເມຍອົດທົນຫຼາຍຢ່າງເພື່ອຜົວ, ສາມີເພື່ອພັນລະຍາ, ພັນລະຍາເພື່ອສາມີ. ພໍ່ແມ່ເພື່ອລູກ ອົດທົນຫຼາຍຢ່າງເພື່ອລູກ, ຢາກໃຫ້ລູກມີຄວາມສຸກ. ສາມີຢາກໃຫ້ພັນລະຍາ, ພັນລະຍາມີຄວາມສຸກ, ອົດທົນຫຼາຍຢ່າງ. ພັນລະຍາຢາກໃຫ້ສາມີມີຄວາມສຸກ, ພັນລະຍາອົດທົນຫຼາຍຢ່າງປະຕິບັດ. ພໍ່ແມ່ຕ້ອງການຢາກໃຫ້ລູກມີຄວາມສຸກ, ອົດທົນຫຼາຍຢ່າງເພື່ອລູກ. ລູກຢາກໃຫ້ພໍ່ແມ່ມີຄວາມສຸກ, ລູກອົດທົນຫຼາຍຢ່າງ. ສັງຄົມ ຄົນຝ່າຍໂລກເຮັດຕາມສັງຄົມ, ແຕ່ລູກທີ່ຮັກພໍ່ແມ່ຈະບໍ່ເຮັດຕາມສັງຄົມ. ຜົວທີ່ຊາວໂລກເຮັດຕາມສັງຄົມ, ແຕ່ຜົວທີ່ຮັກເມຍຈະບໍ່ເຮັດຕາມສັງຄົມ. ເມຍທີ່ເປັນຊາວໂລກຈະເຮັດຕາມສັງຄົມ, ແຕ່ພັນລະຍາທີ່ຮັກສາມີຈະບໍ່ເຮັດ. ເພາະວ່າເຂົາຈະອົດທົນດົນນານ. ອາເມນ. ແລະເຂົາຈະເມດຕາກະລຸນາ. ບາງຄົນນີ້ ຄັນເຈົ້າດີກໍເມດຕາເຈົ້າ, ເຈົ້າເປັນຕາເມດຕາເດ້, ເຈົ້າດີເຈົ້າເປັນຕາຮັກເດ້, ເປັນຕາເມດຕາເດ້. ແຕ່ຖ້າເຈົ້າຜິດ, ຂ້ອຍເອົາເລື່ອງເຈົ້າໄດ໋, ຂ້ອຍເອົາເລື່ອງເຈົ້າໄດ໋, ຂ້ອຍລົງໂທດເຈົ້າໄດ໋, ຂ້ອຍເວົ້າໃສ່ເຈົ້າໄດ໋, ຂ້ອຍຈົ່ມໄດ໋, ຈົ່ມເຊົ້າຈົ່ມແລງໄດ໋, ກາງຄືນກໍຍັງຈົ່ມ, ຂະໜາດນອນຫຼັບກໍຍັງຈົ່ມຢູ່ເທື່ອ. ລະເມີຈົ່ມນະ, ລະເມີຈົ່ມ, ມັນບໍ່ແມ່ນທຳມະດາເດ້, ມັນບໍ່ມີໄດ໋ເມດຕາກະລຸນາ. ຮ້ອງໃສ່ກະກາກພຸ້ນເດ້. ແລ້ວມັນຈັ່ງໃດບາດນີ້? ແຕ່ໃນຄວາມຮັກທີ່ພະເຈົ້າປະທານໃຫ້ ຈະເມດຕາກະລຸນາ ຢ່າແລະ ເມຍເຮົາເອງ ຜົວເຮົາເອງ ລູກເຮົາເອງ ພໍ່ແມ່ເຮົາເອງ ພີ່ນ້ອງເຮົາເອງ ອົດເອົາ ເມດຕາ ຢ່າແຫຼະ ຜິດພາດສ່ຳໃດສ່ຳໜຶ່ງ ເມດຕາ ໃຫ້ໂອກາດ ມີຄວາມເມດຕາກະລຸນາຊ່ວຍສ່ຳໃດສ່ຳໜຶ່ງ ເຈົ້າລົ້ມຂ້ອຍກໍຊ່ວຍດຶງເຈົ້າລຸກຂຶ້ນ ເມດຕາກະລຸນາ ຈັ່ງຊີ້. ແຕ່ໃນຊາວໂລກບໍ່ມີໃດ ຈົນວ່າມີຄຳເວົ້າວ່າ ເພິ່ນວ່າຈັ່ງໃດ ທີ່ມຶງທີ່ກູ ວ່າຊັ້ນເດ້. ຈັ່ງໃດ ຈົນເວົ້າເຖິງສັດກໍໄດ້ ເພິ່ນວ່າຈັ່ງໃດ ນ້ຳມາກມາ ປາກິນມົດ ບັດນ້ຳລົດລົງແລ້ວມົດກິນປາ ທີ່ໃຜທີ່ມັນເດ້. ແນ່ ໃນຊາວໂລກເດ້ ມຶງເດີ ພຸ້ນເດ້ ເທື່ອນີ້ເທື່ອມຶງເດີ ເທື່ອໜ້າເດີ ເຂົາວ່າ ມັນບໍ່ມີໃນເມດຕາກະລຸນາ ຜົວເມຍເຮັດກັນ ຈອບຊິເອົາເລື່ອງກັນ ບໍ່ໄດ້ ແນວນັ້ນ. ແຕ່ວ່າຄວາມຮັກທີ່ພະເຈົ້າປະທານໃຫ້ນັ້ນ ຈະມີຄວາມເມດຕາ. ຄຳວ່າຊອບ ມັກຫຼາຍຄຳນີ້ ຄຳວ່າຊອບນີ້ໝາຍຄວາມວ່າຈັ່ງໃດ ພີ່ນ້ອງ? ຄຳວ່າຊອບໝາຍຄວາມວ່າມັກຫຼາຍ ຄຶດຕະຫຼອດ ຄຶດທີ່ຈະເມດຕາ ຄຶດທີ່ຈະກະລຸນາ ຫາໂອກາດທີ່ຈະເມດຕາ ຫາໂອກາດທີ່ຈະກະລຸນາ ຫາໂອກາດ ພີ່ນ້ອງ ຫາໂອກາດ. ຖ້າມີໂອກາດ ສະແດງອອກໂລດ. ຄວາມຮັກ ຄວາມເມດຕານີ້ ມັນສະແດງອອກໂລດເມື່ອມີໂອກາດ. ແຕ່ຊາວໂລກນີ້ ຫາໂອກາດທີ່ຈະຊ້ຳເຕີມ. ຖ້າເຈົ້າມີບັນຫາ ກໍຊ້ຳເຕີມເຈົ້າໂລດ. ບໍ່ມີຄວາມເມດຕາ. ແຕ່ຄົນທີ່ມີຄວາມຮັກຂອງພະເຈົ້າ ຈະຫາໂອກາດທີ່ຈະສະແດງຄວາມເມດຕາກະລຸນາຕໍ່ກັນແລະກັນ. ອາເມນ. ແລະບໍ່ເຫິງສາ. ຄຳວ່າເຫິງສາພາສາລາວນີ້ ເຫິງສາໝາຍຄວາມວ່າບຽດບຽນເດ້. ແປວ່າຫາວິທີທຳລາຍເຂົາ, ຫາວິທີຕໍ່ສູ້ເຂົາ, ຫາວິທີໂຄ່ນລົ້ມໂຈມຕີເຂົາ, ຫາວິທີເວົ້າໃສ່ເຂົາ. ເຫິງສານະ, ເຈົ້າດີກວ່າຂ້ອຍບໍ່ໄດ້ນະ. ເຫິງສາ, ເຫິງສາມັນກວ່າອິດສາອີກເດ້. ອິດສາຍັງບໍ່ໄດ້ເຮັດຫຍັງໃຫ້. ເຫິງສານີ້ເຮັດ, ຂ້ອຍຕ້ອງເຮັດໃຫ້ເຈົ້າ, ໃຫ້ເຈົ້າຕົກຕຳແໜ່ງ, ໃຫ້ເຈົ້າຕົກໜ້າທີ່, ໃຫ້ເຈົ້າເສຍໃຈ, ໃຫ້ເຈົ້າເສຍປຽບ, ໃຫ້ເຈົ້າເສຍໜ້າ, ໃຫ້ເຈົ້າເສຍຄົນ, ໃຫ້ເຈົ້າເສຍຄອບຄົວ. ແບບຊັ້ນແຫຼະເຫິງສານະ. ຄົນຝ່າຍໂລກເປັນຈັ່ງຊັ້ນ. ໃນໂລກນີ້ຂາດຄວາມຮັກ, ມີແຕ່ການເຫິງສາ. ຈັ່ງຊັ້ນ ພະເຢຊູຈຶ່ງເອົາບັນຍັດຮັກໃຫ້ເຮົາ ເພື່ອໃຫ້ເຮົານີ້ບໍ່ເຫິງສາກັນ. ຖ້າຜູ້ອື່ນໄດ້ດີກະດີໃຈນຳ. ອາເມນ. 1 ໂກລິນໂທ ບົດທີ 12 ຂໍ້ 26 27. ຖ້າອະໄວຍະວະອັນໜຶ່ງເຈັບ, ອະໄວຍະວະທັງໝົດກໍເຈັບດ້ວຍກັນ. ຖ້າອະໄວຍະວະອັນໜຶ່ງໄດ້ຮັບກຽດ, ອະໄວຍະວະທັງໝົດກໍຊົມຊື່ນຍິນດີດ້ວຍກັນ. ເຈົ້າທັງຫຼາຍເປັນອະໄວຍະວະຂອງພະຄຣິດ, ທຸກຄົນເປັນອະໄວຍະວະ, ເປັນພະກາຍ, ເປັນອະໄວຍະວະສ່ວນໜຶ່ງຂອງຮ່າງກາຍ. ຈັ່ງຊັ້ນ ເຮົາຫາໂອກາດ, ເຮົາບໍ່ເຫິງສາ, ຢ່າແລະ ອ້າຍເຮົາເອງ, ນ້ອງເຮົາເອງ, ພໍ່ແມ່ເຮົາເອງ, ພີ່ນ້ອງເຮົາເອງ, ແມ້ແຕ່ຄົນໃນຊາດເຮົາເອງນະ, ຄົນລາວດຽວກັນ, ໂອ້ ເພື່ອນຮ່ວມຊາດ, ເພື່ອນຮ່ວມໂລກ, ຈັ່ງຊັ້ນ ມະນຸດຕາດຳໆ. ຄົນເຮົານີ້ ພະເຈົ້າຕ້ອງການຢາກໃຫ້ມີຄວາມເມດຕາກະລຸນາ, ບໍ່ເຫິງສາ, ບໍ່ອວດອ້າງ. ແຕ່ຄົນທີ່ບໍ່ມີຄວາມຮັກຂອງພະເຈົ້າມັກອວດເດ້, ຄືແຕ່ຊິອວດ, ຫາແຕ່ແນວຊິອວດ, ໄດ້ອັນໃດມາກໍຢາກອວດ, ໝູ່ບໍ່ຖາມກໍເວົ້າ, ຄັນຕົວເອງມີອັນໃດອັນໜຶ່ງ ເວົ້າຢູ່ຕະຫຼອດ, ເວົ້າ 100 ເທື່ອກໍເວົ້າຢູ່ຫັ້ນ, ຢາກອວດ, ອວດອ້າງ. ແຕ່ຄວາມຮັກບໍ່ອວດເດ້. ບາງເທື່ອຄອບຄົວຢູ່ນຳກັນ, ສາມີພັນລະຍາ, ພໍ່ແມ່ລູກ, ບາງເທື່ອສາມີອາດຈະສູງສົ່ງກວ່າ, ອາດຈະມີຄວາມຮູ້ສູງກວ່າ, ອາດຈະມີຖານະສູງກວ່າ, ອາດຈະມີຄວາມຫຼາຍຢ່າງທີ່ຢູ່ ແບບວ່າມັນເໜືອກວ່າພັນລະຍາ ຫຼືວ່າພັນລະຍາອາດຈະເໜືອສາມີ ອາດຈະງາມກວ່າ, ອາດຈະໜຸ່ມກວ່າ, ອາດຈະເກັ່ງກວ່າ, ອາດຈະວ່ອງໄວກວ່າ, ອາດຈະມີຫຍັງເໜືອ, ແຕ່ວ່າບໍ່ອວດອ້າງ, ບໍ່ອວດອ້າງ. ພະເຢຊູເປັນພະເຈົ້າ, ພະເຢຊູມີທຸກຢ່າງ, ແຕ່ພະອົງບໍ່ອວດເດ້. 2 ໂກລິນໂທ ບົດ 8 ຂໍ້ 9 ພວກເຈົ້າຮູ້ຈັກພະຄຸນຂອງພະຄຣິດແລ້ວ, ເຖິງພະອົງເປັນຜູ້ຮັ່ງມີ, ແຕ່ພະອົງຍັງຍອມກາຍເປັນຜູ້ຍາກຈົນ ເພາະເຫັນແກ່ທ່ານທັງຫຼາຍ, ເພື່ອໃຫ້ພວກທ່ານກາຍເປັນຄົນຮັ່ງມີເນື່ອງຈາກຄວາມຍາກຈົນຂອງພະອົງ. ອາເມນ. ພະອົງເປັນອາຈານ, ເປັນນາຍ, ແຕ່ລົງມາລ້າງຕີນໃຫ້ສາວົກ. ພະອົງບໍ່ອວດອ້າງ, ບໍ່ຈອງຫອງ, ບໍ່ຈອງຫອງເດ້. ຕອນທີ່ພະເຢຊູຖືກຄຶງໄມ້ກາງແຂນ, ພະເຢຊູອະທິຖານຍົກໂທດໃຫ້ຜູ້ທີ່ທຳລາຍພະອົງ. ລູກາບົດ 23 ຂໍ້ທີ 34 ພະເຢຊູຍົກໂທດໃຫ້ແກ່ຜູ້ທີ່ຂົ່ມເຫງພະອົງ ແລະ ຫຼັງຈາກພະອົງຄືນຈາກຕາຍ ພະອົງສະເດັດສູ່ສະຫວັນ. ດຽວນີ້ພະອົງອະທິຖານເພື່ອຄົນໃນໂລກ ອະທິຖານເພື່ອໃຫ້ຄົນໄດ້ຮັບຄວາມລອດພົ້ນ. ພະອົງບໍ່ຈອງຫອງເດ້ ບໍ່ຈອງຫອງ ບໍ່ອວດອ້າງ ມີໂອກາດພະອົງບໍ່ຊ້ຳເຕີມເດ້ ແລະ ພະອົງບໍ່ເຮັດການບໍ່ສຸພາບ ແລະ ບໍ່ເຫັນປະໂຫຍດສ່ວນຕົວ ພະອົງບໍ່ໄດ້ຄິດເຫັນແຕ່ຕົວເອງ ແຕ່ຄົນຝ່າຍໂລກນີ້ຄິດເຖິງຕົວເອງສາກ່ອນ ທຸກຢ່າງຄິດເຖິງຕົວເອງໝົດ ເອົາຕົວເອງເປັນສູນກາງ. ແຕ່ວ່າສຳລັບພະເຈົ້າ ສຳລັບພະເຢຊູຄຣິດ ສຳລັບພະວິນຍານບໍລິສຸດ ບໍ່ຄິດເຫັນຕົວເອງ. ບາງຄົນນີ້ຄິດເຫັນປະໂຫຍດຂອງຕົວເອງ ອັນໃດກໍມີປະໂຫຍດລະເຮັດ ອັນໃດບໍ່ມີປະໂຫຍດລະບໍ່ເຮັດ. ຊິເຮັດຫຍັງນີ້ຖາມສາກ່ອນ ຄິດສາກ່ອນ ຊິໃຫ້ຂ້ອຍໄປໃສ ຂ້ອຍໄດ້ປະໂຫຍດບໍ່? ຊິໃຫ້ຂ້ອຍເຮັດຫຍັງ ມີລາຍໄດ້ບໍ່? ມີກຽດບໍ່? ຖ້າມີ ເອົາ ຖ້າບໍ່ມີ ບໍ່ ປະຕິເສດ. ແຕ່ພະເຈົ້າຄືພະເຢຊູ ບໍ່ມີຫຍັງພະອົງໄດ້ເລີຍ ບໍ່ມີຫຍັງໄດ້ເລີຍ ມີແຕ່ມາເສຍສະຫຼະ ແຕ່ພະອົງເຮັດເພື່ອເຮົາ. ອາເມນ. ດັ່ງນັ້ນ ສາມີທີ່ຮັກພັນລະຍາ ເຂົາຈະບໍ່ຄິດເຫັນປະໂຫຍດສ່ວນຕົວ. ຖ້າວ່າສິ່ງໃດພັນລະຍາຈະມີຄວາມສຸກ ຫຼືວ່າພັນລະຍາ ສິ່ງໃດສາມີຈະມີຄວາມສຸກ ຫຼືພໍ່ແມ່ກັບລູກ ສິ່ງໃດລູກຈະມີຄວາມສຸກ ເຂົາຈະບໍ່ຄິດເຫັນຕົວເອງ. ຈົນບາງເທື່ອນີ້ ພໍ່ແມ່ຫາອາຫານມາໄດ້ນີ້ບໍ່ກິນ ມັນນ້ອຍ ຈົ່ງໄວ້ໃຫ້ລູກ. ບາງເທື່ອພັນລະຍາໄດ້ອາຫານມາແຊບໆ ບໍ່ກິນ ຖ້າກິນພ້ອມຜົວ. ບາງເທື່ອສາມີໄດ້ສິ່ງດີໆມາ ບໍ່ກິນ ເອົາໄວ້ໃຫ້ພັນລະຍາໃຫ້ລູກ ໄວ້ກິນພ້ອມກັນ. ບໍ່ເຫັນແກ່ຕົວ ບໍ່ເຫັນປະໂຫຍດສ່ວນຕົວ ບໍ່ເອົາຕົວລອດ ບໍ່ແມ່ນໃດ. ຮ່ວມສຸກຮ່ວມທຸກ ມີຫຍັງຮ່ວມກັນ. ອັນນີ້ຄືຄວາມຮັກທີ່ມາຈາກພະເຈົ້າ. ເຮົາຈະເບິ່ງຕໍ່ໄປ ອັນທີແປດ ບໍ່ມີໃຈຮ້າຍງ່າຍ. ຖ້າບໍ່ມີຄວາມຮັກພະເຈົ້ານີ້ ຄົນເຮົາເປັນຄົນມັກໃຈຮ້າຍ ໜ້ອຍໜຶ່ງກໍຮ້າຍ ໜ້ອຍໜຶ່ງກໍຮ້າຍ. ແຕ່ຄົນທີ່ມີຄວາມຮັກບໍ່ຮ້າຍງ່າຍ ອົດໄດ້ ເພາະວ່າພະວິນຍານສວມຢູ່ໃນໃຈ ພະວິນຍານຫຼໍ່ລ້ຽງຢູ່. ມັນເປັນຈັ່ງຊີ້ພີ່ນ້ອງ ອັນຕົ້ນໄມ້ທີ່ຕາຍແລ້ວ ກັບຕົ້ນໄມ້ທີ່ຍັງມີຊີວິດ. ຕົ້ນໄມ້ທີ່ຕາຍແລ້ວຖືກແສງແດດ ຈະໄປບາຍເບິ່ງໂລດເດີ ໄປບາຍເບິ່ງໂລດ. ຢູ່ຕົ້ນໄມ້ທີ່ຢູ່ແສງແດດ ໄປບາຍເບິ່ງໂລດຕົ້ນມັນ ມັນບໍ່ມີຮົ່ມ ບໍ່ມີໃບເດ້ ມັນຕາຍແລ້ວເດ້ ມັນຈະຮ້ອນ ຮ້ອນ. ແຕ່ວ່າຕົ້ນໄມ້ທີ່ມັນມີໃບ ຈະໄປບາຍເບິ່ງໂລດຕົ້ນມັນ ມັນເຖິງວ່າຮ້ອນ ມັນກໍຍັງເຢັນ. ແບບຟັນເຂົ້າໄປທາງໃນ ມັນມີຢາງ ມີນ້ຳ. ເພາະຫຍັງ? ເພາະວ່າມັນມີຊີວິດ. ດັ່ງນັ້ນ ຄວາມຮັກແຫຼະເປັນສິ່ງທີ່ເຮັດໃຫ້ເຮົາມີຊີວິດ. ອາເມນ. ຖ້າມີຄວາມຮັກແລ້ວ ມັນຈະອົດໄດ້. ສະຖານະການເກີດຂຶ້ນແນວໃດກໍຕາມ ມັນຈະອົດໄດ້. ລຳບາກກໍອົດໄດ້ ທຸກຍາກກໍອົດໄດ້ ມີຫຍັງມາກໍອົດໄດ້. ເພາະຫຍັງ? ເພາະວ່າຄວາມຮັກນັ້ນເປັນສິ່ງທີ່ເປັນພະລັງຂອງຊີວິດ ເປັນພະລັງໃຫ້ຊີວິດ. ຖ້າເຈົ້າຂາດຄວາມຮັກ ຈະເປັນເໝືອນກັບຕົ້ນໄມ້ທີ່ຕາຍແລ້ວ ອາດຈະໄໝ້ກໍໄດ້ ແສງແດດເຜົາຫຼາຍໄໝ້ເລີຍ. ແຕ່ຕົ້ນໄມ້ທີ່ມີຊີວິດ ແສງແດດເຜົາ ມັນກໍເອົານ້ຳຂຶ້ນມາຫຼໍ່ລ້ຽງ. ດັ່ງນັ້ນ ຄົນທີ່ມີຄວາມຮັກກໍມີພະວິນຍານ ຄົນມີພະວິນຍານກໍມີຄວາມຮັກ ຄົນທີ່ມີພະເຢຊູກໍມີຄວາມຮັກ ຄົນທີ່ມີພະບິດາກໍມີຄວາມຮັກ. ດັ່ງນັ້ນ ຖ້າມີພະເຈົ້າ ມີຄວາມຮັກແລ້ວ ເຖິງຈະເກີດຫຍັງຂຶ້ນໃນຊີວິດ ແຕ່ຄວາມຮັກນັ້ນຈະນຳພະພອນມາ ນຳຄວາມອົດທົນມາ ນຳເອົາຄວາມເມດຕາເຂົ້າມາ ນຳເອົາສິ່ງທີ່ດີມາ. ດັ່ງນັ້ນ ຄວາມຮັກຈຶ່ງເປັນສິ່ງທີ່ ໂອ້ໂຫ ບໍ່ແມ່ນທຳມະດາ ເປັນສິ່ງດຽວເທົ່ານັ້ນ ເປັນສິ່ງດຽວເທົ່ານັ້ນທີ່ສາມາດເຮັດໃຫ້ມະນຸດມີຊີວິດທີ່ມີຄວາມສຸກໄດ້ ທີ່ຊະນະທຸກຢ່າງໄດ້ ຄວາມຮັກ ແລະກໍບໍ່ຈົດຈຳຄວາມຜິດ. ອັນນີ້ສຳຄັນ. ຄວາມຮັກນີ້ ຄັນຄົນຮັກກັນແລ້ວ ບໍ່ຈື່ຄວາມຜິດກັນ ຢ່າຊະ ຢ່າຊະ ຢ່າ ບໍ່ຈົດຈຳ ແລະກໍບໍ່ຍິນດີໃນການກະທຳ. ຖ້າບໍ່ຖືກກໍຄືບໍ່ຖືກ ບໍ່ພ້ອມ. ຄວາມຮັກທີ່ແທ້ຈິງບໍ່ແມ່ນວ່າໄປພ້ອມໃດ. ລາງຄົນວ່າຮັກຜົວ ຜົວເຮັດຜິດກໍຍັງພ້ອມຜົວ, ຮັກເມຍ ເມຍເຮັດຜິດກໍຍັງພ້ອມເມຍ, ຮັກລູກ ລູກເຮັດຜິດກໍຍັງພ້ອມລູກ. ບໍ່ໄດ້. ຄວາມຮັກທີ່ແທ້ຈິງນີ້ບໍ່ພ້ອມສິ່ງຜິດ. ເປັນຫຍັງ? ເພາະວ່າຂ້ອຍຮັກເຈົ້າ. ຖ້າວ່າລູກເຮົາເຮັດສິ່ງບໍ່ຖືກ ແລະເຮົານີ້ໄປພ້ອມເຂົາ ໄປເຫັນດີນະ ດົນໄປເຂົາຈະກາຍເປັນໂຈນ ຈະກາຍເປັນໂຈນ. ແຕ່ຖ້າເຮົາສອນເຂົາ ຕີເຂົາ ແນະນຳເຂົາ ແບບນັ້ນແບບຮັກ ເພາະວ່າເອົາສິ່ງບໍ່ດີອອກຈາກເຂົາ. ອັນໃດບໍ່ດີ ເຮົາບໍ່ຕ້ອງເຫັນດ້ວຍ ບໍ່ຍິນດີໃນການກະທຳ. ຄົນທີ່ຮັກກັນແທ້ບໍ່ຍິນດີໃນການກະທຳ ແຕ່ເວົ້າກັນໂລດ ອັນນີ້ບໍ່ຖືກ ຂ້ອຍບໍ່ເຫັນດ້ວຍ ເພາະຂ້ອຍຮັກເຈົ້າ ຂ້ອຍບໍ່ຢາກໃຫ້ເຈົ້າເຮັດ ຂ້ອຍບໍ່ຢາກໃຫ້ເຈົ້າກິນ ຂ້ອຍບໍ່ຢາກໃຫ້ເຈົ້າດື່ມ ຂ້ອຍບໍ່ຢາກໃຫ້ເຈົ້າເບິ່ງ ເບິ່ງແນວບໍ່ດີ ຂ້ອຍບໍ່ຢາກໃຫ້ເບິ່ງ ມັນບໍ່ດີ ຂ້ອຍຮັກເຈົ້າ ຂ້ອຍບໍ່ເຫັນດ້ວຍ ຈັ່ງຊີ້. ແຕ່ວ່າຄົນທີ່ປ່ອຍເລີຍ ປ່ອຍເລີຍ ມີຫຍັງກໍປ່ອຍເລີຍ ປ່ອຍເລີຍ ອັນນັ້ນບໍ່ໄດ້ຮັກດອກ ອັນນັ້ນບໍ່ໄດ້ຮັກ. ຖ້າຄົນຮັກກັນນີ້ບໍ່ຍິນດີໃນການກະທຳ ແຕ່ຍິນດີໃນຄວາມສັດຈິງ. ອັນໃດຈິງກໍຍິນດີ ແລະເຊື່ອທຸກສິ່ງ ໄວ້ວາງໃຈທຸກສິ່ງ ແລະພຽນທົນເອົາທຸກສິ່ງ. ໝາຍຄວາມວ່າ ພະເຈົ້າໃຫ້ຄວາມຮັກນັ້ນມາເຮັດໃຫ້ເຮົານີ້ເກີດ ໃຫ້ຄົນອື່ນໄວ້ໃຈເຮົາໄດ້ ແລະຄົນທີ່ມີຄວາມຮັກໄວ້ໃຈກັນໄດ້. ເຮົາໄວ້ໃຈພະເຈົ້າ ເພາະພະເຈົ້າເປັນຄວາມຮັກ ແລະພະເຈົ້າກໍໄວ້ໃຈເຮົາ ເພາະວ່າເຮົາມີຄວາມຮັກ. ສະນັ້ນ ຖ້າຄອບຄົວມີຄວາມຮັກ ເຮົາໄວ້ໃຈກັນໄດ້. ອາເມນ. ຖ້າສາມີມີຄວາມຮັກ ພັນລະຍາໄວ້ໃຈສາມີໄດ້. ຖ້າພັນລະຍາມີຄວາມຮັກ ສາມີໄວ້ໃຈພັນລະຍາໄດ້. ຖ້າພໍ່ແມ່ມີຄວາມຮັກ ລູກໄວ້ໃຈພໍ່ແມ່ໄດ້. ຖ້າລູກໆມີຄວາມຮັກ ພໍ່ແມ່ໄວ້ໃຈລູກໆໄດ້. ສະນັ້ນ ຄວາມຮັກເຮັດໃຫ້ເຮົານີ້ໄວ້ໃຈ ເຊື່ອທຸກສິ່ງ ແລະໄວ້ວາງໃຈທຸກສິ່ງ ແລະພຽນທົນເອົາທຸກສິ່ງ ພຽນອົດເອົາ. ເຮົາໝັ້ນໃຈໂລດວ່າ ຖ້າເຮົາຢູ່ໃນພະເຈົ້າແຫ່ງຄວາມຮັກ ພະເຈົ້າຈະອົດທົນກັບເຮົາ. ແລະຖ້າເຮົາຢູ່ໃນຄອບຄົວແຫ່ງຄວາມຮັກ ຄົນໃນຄອບຄົວຈະອົດທົນເອົາກັນ. ຖ້າເຮົາຢູ່ໃນຄຣິສຕະຈັກທີ່ດຳເນີນຊີວິດໃນຄວາມຮັກ ແລະເຮົາເຊື່ອໂລດວ່າພີ່ນ້ອງເຮົາຈະພຽນທົນເອົາກັນ. ລຳບາກປານໃດ ມີຄວາມຫຍຸ້ງຍາກປານໃດ ພີ່ນ້ອງເຮົາຈະພຽນທົນເອົາ. ເຮົາໝັ້ນໃຈໄດ້. ແລ້ວຈະເບິ່ງຕໍ່ໄປພີ່ນ້ອງ ຕົວຢ່າງຄວາມຮັກທີ່ມາຈາກພະເຈົ້າ. ຄວາມຮັກທີ່ມາຈາກພະເຈົ້າຫັ້ນ ຄືພະເຈົ້າຮັກໂລກ. ອັນນີ້ໝາຍຄວາມວ່າຈັ່ງໃດ? ທຳມະດາຄວາມຮັກແບບຊາວໂລກນັ້ນ ເຈົ້າເປັນຕາຮັກ ຂ້ອຍເລີຍຮັກເຈົ້າ, ເຈົ້າເຮັດດີນຳຂ້ອຍ ຂ້ອຍເລີຍຮັກເຈົ້າ, ເຈົ້າມີປະໂຫຍດສຳລັບຂ້ອຍ ຂ້ອຍເລີຍຮັກເຈົ້າ. ຖ້າເຈົ້າໝົດປະໂຫຍດ ຖ້າເຈົ້າບໍ່ດີ ຂ້ອຍກໍບໍ່ຮັກເຈົ້າ. ຖ້າເຈົ້າເປັນຄົນຊອບທຳ ຂ້ອຍກໍຮັກເຈົ້າ, ຖ້າເຈົ້າເປັນຄົນຊົ່ວຄົນບາບ ຂ້ອຍກໍບໍ່ຮັກເຈົ້າ. ແຕ່ພະເຈົ້າຮັກເຮົານີ້ ບໍ່ແມ່ນເຮົາເປັນຄົນຊອບທຳໃດ໋ພີ່ນ້ອງ. ໃນຂະນະທີ່ເຮົາເປັນຄົນບາບ ໂຣມບົດ 5 ຂໍ້ 8 ພະເຈົ້າສະແດງຄວາມຮັກແກ່ພວກເຮົາ. ໃນຂະນະທີ່ເຮົາເປັນຄົນບາບ ພະເຈົ້າໄດ້ໃຫ້ພະເຢຊູມາຕາຍ. ແລະ ອັບຣາຮາມປະຕິບັດຕໍ່ໂລດ. ອັບຣາຮາມເດີນຕາມພະເຈົ້າ ແລະ ມີຄວາມຮັກພະເຈົ້າຢູ່ໃນອັບຣາຮາມ. ໂລດນີ້ເຮັດໃສ່ອັບຣາຮາມ, ໂລດເອົາປຽບອັບຣາຮາມ, ໂລດຍາດແຍ່ງເອົາທີ່ດິນອັບຣາຮາມ, ແຕ່ອັບຣາຮາມໄປຊ່ວຍໂລດຈາກການເປັນສະເລີຍ. ອັບຣາຮາມອະທິຖານເພື່ອບໍ່ໃຫ້ພະເຈົ້າຈູດໂລດ, ຈູດເມືອງໂຊໂດມ ແຕ່ໃຫ້ຊ່ວຍຄົນຊອບທຳ. ອັບຣາຮາມປະຕິບັດຕໍ່ໂລດນີ້ດ້ວຍຄວາມຮັກ, ທັງໆທີ່ໂລດນັ້ນບໍ່ດີ, ໂລດເອົາປຽບອັບຣາຮາມ, ໂລດນີ້ເຮັດໃສ່ອັບຣາຮາມ, ແຕ່ອັບຣາຮາມນີ້ມີຄວາມຮັກຂອງພະເຈົ້າ. ອັບຣາຮາມປະຕິບັດຕໍ່ໂລດດ້ວຍຄວາມຮັກຂອງພະເຈົ້າ. ອາເມນ. ຈັ່ງຊັ້ນພະເຈົ້າຈຶ່ງອວຍພອນອັບຣາຮາມ, ເພາະພະເຈົ້າຮ່ວມກັບຄົນທີ່ຮັກພະອົງໃຫ້ເກີດຜົນດີໃນທຸກສິ່ງ. ຈັ່ງຊັ້ນຊີວິດອັບຣາຮາມກໍເລີຍເກີດແຕ່ຜົນດີ. ອາເມນ. ເພາະລາວເອົາຄວາມຮັກພະເຈົ້າໄປດຳເນີນຊີວິດ. ແລະ ໂຢເຊັບປະຕິບັດຕໍ່ພວກອ້າຍ, ອ້າຍໂຢເຊັບຂາຍໂຢເຊັບ, ຂາຍເລີຍ, ຂາຍນ້ອງຕົວເອງ 20 ຫຼຽນ, ປັນກັນຜູ້ລະ 2 ຫຼຽນ. ມີອ້າຍ 10 ຄົນໄປລ້ຽງສັດ, ໂຢເຊັບເອົາອາຫານໄປສົ່ງອ້າຍ, ຂາຍນ້ອງເລີຍ, ຊັງນ້ອງແຮງ, ຂາຍເລີຍ, ຂາຍພວກມີດຽນ, ຂາຍໄປອີຢິບ, ຂາຍໄປເປັນທາດເລີຍ, ຂາຍເລີຍ, ໃຫ້ມັນຕາຍໄປເລີຍ. ບໍ່ຮັກນ້ອງ, ເອົາມັນເລີຍ, ຕາຍເລີຍ. ໂອ້ຍ ໂຢເຊັບນີ້ຮ້ອງໄຫ້, ອ້າຍເອີຍ, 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 ຢ່າສູ່ຂາຍຂ້ອຍ, ຢ່າສູ່ຂາຍ, ໃຫ້ຂ້ອຍໄປຢູ່ນຳໃຜ? ໄປຜູ້ດຽວໄດ້ຈັ່ງໃດ? ຂ້ອຍຍັງເປັນເດັກນ້ອຍຢູ່, ອາຍຸຫາ 15 ປີ 16 ປີ 17 ປີ, ຍັງປ່ວຍຍັງເປັນ, ຢ່າສູ່ຂາຍຂ້ອຍເລີຍອ້າຍ. ຂາຍ, ອ້າຍເບິດທຸກຄົນ 10 ຄົນເວົ້າກັນ, ຂາຍມັນ, ຂາຍມັນເລີຍ, ເອົາເງິນມາ. ອ້າຍຂາຍໂຢເຊັບ. ແຕ່ຫຼັງຈາກໂຢເຊັບໄປແລ້ວ ພະເຈົ້າອວຍພອນລາວ ເພາະວ່າລາວຮັກພະເຈົ້າ. ລາວຮັກພະເຈົ້າເພາະວ່າຄົນຊວນລາວເຮັດບາບ, ລາວບໍ່ເຮັດບາບເພາະລາວຮັກພະເຈົ້າ. ແລະ ຍ້ອນໂຢເຊັບຮັກພະເຈົ້າ, ພະເຈົ້າອວຍພອນໂຢເຊັບໄດ້ດີ. ແຕ່ເມື່ອໂຢເຊັບໄດ້ດີແລ້ວ, ລາວບໍ່ແກ້ແຄ້ນອ້າຍລາວ, ລາວໃຫ້ອະໄພອ້າຍລາວ, ເພາະວ່າໂຢເຊັບປະຕິບັດຕໍ່ອ້າຍລາວດ້ວຍຄວາມຮັກຂອງພະເຈົ້າ. ອາເມນ. ສະນັ້ນເມື່ອເຮົາມີຄວາມຮັກຂອງພະເຈົ້າ, ເຮົາຈະປະຕິບັດດີເໝືອນກັບໂຢເຊັບໄດ້. ແລະ ໂມເຊປະຕິບັດຕໍ່ພວກພີ່ນ້ອງ. ພີ່ນ້ອງປະຕິເສດເລີຍ. ເຈົ້າວ່າຊິມານຳເຮົາ, ເຈົ້າແມ່ນໃຜ ມາແຕ່ໃສ? ປະຕິເສດເລີຍ. ແຕ່ວ່າພະເຈົ້າເອີ້ນໂມເຊວ່າ ໄປນຳເຂົາອອກໄປ. ໂມເຊກໍຮັກພະເຈົ້າ ແລະ ກໍເລີຍໄປປະຕິບັດຕໍ່ພວກອິດສະຣາເອນ ພວກໄພ່ພົນພະເຈົ້າ. 40 ປີ ໂມເຊຮັບໃຊ້ພວກອິດສະຣາເອນ. ບໍ່ມີຫຍັງ, ໂມເຊບໍ່ເຫຼືອຫຍັງ, ເຫຼືອພຽງແຕ່ນຸ່ງຊຸດດຽວ. ບໍ່ໄດ້ເງິນ, ບໍ່ໄດ້ຄຳ, ບໍ່ໄດ້ຫຍັງໝົດ. ປະຕິບັດຮັບໃຊ້, ພະເຈົ້າຊິຂ້າພວກອິດສະຣາເອນ. ໂມເຊອະທິຖານເພື່ອບໍ່ໃຫ້ພະເຈົ້າຂ້າພວກອິດສະຣາເອນນະ. ເພາະວ່າໂມເຊປະຕິບັດຕໍ່ພວກອິດສະຣາເອນດ້ວຍຄວາມຮັກຂອງພະເຈົ້າ. ອາເມນ. ຈັ່ງຊັ້ນພະເຈົ້າຈຶ່ງອວຍພອນໂມເຊ, ໂມເຊຈຶ່ງມີສະຫງ່າລາສີ. ແລະ ເປໂຕ ໂປໂລປະຕິບັດຕໍ່ໄພ່ພົນພະເຈົ້າ ແລະ ຜູ້ທີ່ເຊື່ອຂອງພວກເຮົາຄູ່ມື້ນີ້ປະຕິບັດຕໍ່ຄອບຄົວ, ປະຕິບັດຕໍ່ເຊິ່ງກັນແລະກັນ. ຖ້າເຮົາເອົາບັນຍັດຮັກທີ່ພະເຢຊູໃຫ້ເຮົາໄປປະຕິບັດຕໍ່ຄອບຄົວເຮົາ, ປະຕິບັດຕໍ່ສາມີພັນລະຍາ, ປະຕິບັດຕໍ່ລູກ, ປະຕິບັດຕໍ່ເພື່ອນບ້ານ, ປະຕິບັດຕໍ່ພີ່ນ້ອງ, ປະຕິບັດຕໍ່ເຊິ່ງກັນແລະກັນ, ພະເຈົ້າຊິອວຍພອນ. ອາເມນ. ບອກຄົນຂ້າງໆ, ຖ້າເຈົ້າປະຕິບັດ, ເອົາຄວາມຮັກໄປປະຕິບັດຕໍ່ເຊິ່ງກັນແລະກັນ, ພະເຈົ້າຊິອວຍພອນເຈົ້າ. ເຈົ້າຈະເປັນເໝືອນກັບອາບຣາຮາມ, ເຈົ້າຈະເປັນເໝືອນກັບໂຢເຊັບ, ເຈົ້າຈະເປັນເໝືອນກັບໂມເຊ, ເຈົ້າຈະໄດ້ພະພອນ, ພະເຈົ້າຈະຮ່ວມກັບຊີວິດເຈົ້າ. ຖ້າເຈົ້າເອົາຄວາມຮັກນີ້ໄປປະຕິບັດໃນຄອບຄົວເຈົ້າ, ໃນຊີວິດເຈົ້າ, ໃນຄຣິສຕະຈັກເຈົ້າ, ໃນປະເທດຊາດເຈົ້າ, ຄົນໃນປະເທດຊາດເຮົານີ້ຕ້ອງການ, ພີ່ນ້ອງ. ເຮົາເບິ່ງຕໍ່ໄປເດີ. ບັນຍັດຮັກເປັນພະລັງທີ່ພະເຈົ້າປະທານໃຫ້ມະນຸດເພື່ອຊະນະຊາຕານ. ດຽວນີ້ເປັນຫຍັງສັງຄົມນີ້ມັນວຸ່ນວາຍຄູ່ມື້ນີ້? ມີສົງຄາມ, ມີການແຕກແຍກ, ເປັນຫຍັງ? ມັນຂາດຄວາມຮັກ, ຂາດຄວາມຮັກ. ແລະ ຜູ້ທີ່ເຊື່ອນີ້ ຈົ່ງເຮັດທຸກສິ່ງດ້ວຍຄວາມຮັກ. ຄວາມຮັກເປັນພະລັງອຳນາດຂອງຊີວິດ ສຳລັບຄອບຄົວເຮົາ, ສຳລັບຄຣິສຕະຈັກເຮົາ. ຖ້າມີຄວາມຮັກຢ່າງດຽວເທົ່ານັ້ນແຫຼະ, ເງິນອາດຈະບໍ່ຫຼາຍ, ເຮືອນອາດຈະບໍ່ໃຫຍ່, ລົດອາດຈະບໍ່ງາມ, ອາດຈະບໍ່ມີຕຳແໜ່ງສູງ, ອາດຈະບໍ່ມີຫຍັງຫຼາຍ, ບໍ່ສາມາດອວດໄດ້, ແຕ່ໃຫ້ມີຄວາມຮັກ. ອາເມນ. ແລະ ຄວາມຮັກນັ້ນແຫຼະຊິເຮັດໃຫ້ຄອບຄົວເປັນສຸກ. ຄວາມຮັກນັ້ນແຫຼະຊິເຮັດໃຫ້ຊີວິດເຮົາມີຄຸນຄ່າຕໍ່ໜ້າພະເຈົ້າ. ຕໍ່ໜ້າມະນຸດນີ້ເຮົາອາດຈະຕ່ຳຕ້ອຍ, ແຕ່ຜູ້ທີ່ມີຄວາມຮັກນີ້ຕໍ່ໜ້າພະເຈົ້ານີ້ສຳຄັນຫຼາຍ. ອາເມນ. ສຳຄັນຫຼາຍ. ພະເຈົ້າຈະຮ່ວມກັບຄົນນັ້ນໂລດ, ຄົນທີ່ມີຄວາມຮັກ. ດັ່ງນັ້ນ ພີ່ນ້ອງທີ່ຮັກ, ເລື່ອງຄວາມຮັກເປັນສິ່ງທີ່ຄົນສ່ວນຫຼາຍລະເລີຍ. ຄວາມຮັກຂອງຄົນສ່ວນຫຼາຍເຢັນລົງ, ມາທາຍບົດ 24 ຂໍ້ 12 ແລະ ຫຼາຍຄົນປະຖິ້ມຄວາມຮັກ, ພະນິມິດບົດ 2 ຂໍ້ 4. ແຕ່ສຳລັບເຮົາ, ບອກຄົນຂ້າງໆ, ຂໍອະທິຖານເຜື່ອຂ້ອຍແດ່, ເຜື່ອຂ້ອຍຈະບໍ່ປະຖິ້ມຄວາມຮັກ, ເຜື່ອຄວາມຮັກຂ້ອຍຈະບໍ່ເຢັນລົງ. ອະທິຖານເຜື່ອຂ້ອຍແດ່, ເຜື່ອຂ້ອຍອະທິຖານເຜື່ອເຈົ້າ. ອະທິຖານເຜື່ອຂ້ອຍແດ່, ເຜື່ອຂ້ອຍຊິຮັກຜົວຂ້ອຍຫຼາຍຂຶ້ນ, ເຜື່ອຂ້ອຍຊິຮັກເມຍຂ້ອຍຫຼາຍຂຶ້ນ, ເຜື່ອຂ້ອຍຊິຮັກລູກຂ້ອຍຫຼາຍຂຶ້ນ, ເຜື່ອຂ້ອຍຊິຮັກພະເຈົ້າຫຼາຍຂຶ້ນ, ເຜື່ອຂ້ອຍຊິຮັກເຊິ່ງກັນແລະກັນ. ອາເມນ. ອັນນີ້ສຳຄັນພີ່ນ້ອງ. ອັນອື່ນບອກໄດ້ເລີຍວ່າ ມັນມີອາຍຸພີ່ນ້ອງ, ມັນມີອາຍຸ, ລົດກໍມີອາຍຸ, ເຮືອນກໍມີອາຍຸ, ເຄື່ອງນຸ່ງກໍມີອາຍຸ, ແຕ່ຄວາມຮັກບໍ່ມີອາຍຸຕະຫຼອດໄປ. ອາເມນ. ບໍ່ມີອາຍຸ, ໃຊ້ໄດ້ຕະຫຼອດໄປ, ຄວາມຮັກໃຊ້ໄດ້ຕະຫຼອດໄປ. ບໍ່ມີໝົດ, ບໍ່ມີເສຍຄຸນຄວາມຮັກ, ມີແຕ່ດີຂຶ້ນເລື້ອຍໆ. ອາເມນ. ນັ້ນ ເຮົາຈະຂອບຄຸນພະເຈົ້າສຳລັບພະຄຳທີ່ເຮົາໄດ້ຍິນໄດ້ຟັງ ແລະ ໃຫ້ເຮົາອະທິຖານຕອນນີ້. ຜູ້ໃດຂາດຄວາມຮັກ ໃຫ້ພະເຈົ້າເຕີມ. ຄອບຄົວໃດຂາດສັນຕິສຸກ ໃຫ້ພະເຈົ້າເຕີມຄວາມຮັກ ແລະ ເພື່ອຄອບຄົວເຮົາຈະມີຄວາມສຸກ ແລະ ເພື່ອຄຣິສຕະຈັກເຮົາຈະຈະເລີນ ເພື່ອປະເທດຊາດເຮົາຈະຈະເລີນ, ເຮົາຈະຮ່ວມໃຈກັນ. ພວກລູກຂໍໃຫ້ພະເຈົ້າໄດ້ຮັບກຽດໃນທ່າມກາງພວກລູກ ແລະ ຂໍໃຫ້ພະຄຳທີ່ພວກລູກໄດ້ຍິນນັ້ນ ໄດ້ນຳເອົາຄວາມຮັກນີ້ເຂົ້າມາ ແລະ ພະວິນຍານນຳຄວາມຮັກເຂົ້າມາ ໃຫ້ຄວາມຮັກຂອງພະເຢຊູນັ້ນດຳລົງຢູ່ກັບພວກລູກ ແລະ ຄວາມຮັກຂອງບິດານັ້ນດຳລົງຢູ່ກັບພວກລູກ ໃຫ້ຊີວິດພວກລູກ, ຄອບຄົວພວກລູກ, ຄຣິສຕະຈັກພວກລູກ ເປັນຊີວິດແຫ່ງຄວາມຮັກ, ເປັນຄອບຄົວແຫ່ງຄວາມຮັກ, ເປັນຄຣິສຕະຈັກແຫ່ງຄວາມຮັກ, ເພື່ອພວກລູກນັ້ນຈະສະແດງຄວາມຮັກໃຫ້ຊາວໂລກໄດ້ເຫັນ. ເພື່ອຊາວໂລກຈະໄດ້ເຫັນ ແລະ ຈະໄດ້ຮູ້ວ່າສິ່ງທີ່ສຳຄັນທີ່ສຸດ, ສິ່ງທີ່ເປັນຄຳຕອບຂອງຊີວິດແມ່ນຄວາມຮັກ, ສິ່ງທີ່ເປັນຄຳຕອບຂອງຄອບຄົວແມ່ນຄວາມຮັກ, ສິ່ງທີ່ເປັນຄຳຕອບຂອງປະເທດຊາດບ້ານເມືອງແມ່ນຄວາມຮັກ. ຂໍພະອົງໃຫ້ຄວາມຮັກນີ້ຂະຫຍາຍຈາກຊີວິດພວກລູກໄປເຖິງຄົນອື່ນໆ. ຂໍໃຫ້ຄວາມຮັກນັ້ນ ໄດ້ນຳເອົາໄຊຊະນະໄປສູ່ພີ່ນ້ອງ ໄປສູ່ຄອບຄົວພີ່ນ້ອງ. ຂໍໃຫ້ຄວາມຮັກນີ້ນຳພາພອນໄປສູ່ປະເທດຊາດບ້ານເມືອງ, ນຳພາພອນໄປສູ່ພັກລັດ ດ້ານການປົກຄອງ, ນຳພາພອນໄປສູ່ປະຊາຊົນຄົນລາວ ຜູ້ທີ່ຂາດຄວາມຮັກ, ຂໍໃຫ້ໄດ້ສຳຜັດຄວາມຮັກຜ່ານຊີວິດຂອງຄຣິສຕຽນ ພະອົງເຈົ້າຂ້າ ແລະ ຂໍໃຫ້ຄຣິສຕຽນນັ້ນໄດ້ມີຄວາມຮັກຢ່າງສະເໝີຕົ້ນສະເໝີປາຍ. ຂໍພະວິນຍານບໍລິສຸດຊົງດົນບັນດານໃຫ້ຄວາມຮັກນັ້ນມີຢູ່ສະເໝີໃນຊີວິດຂອງພວກລູກ. ພວກລູກຈຶ່ງພາກັນນ້ອມຮັບພະຄຳນີ້ດ້ວຍໃຈໂມທະນາຂອບຄຸນໃນພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ອາເມນ. ເອົາຕົບມືໃຫ້ແກ່ພະຄຳພະເຈົ້າ ພະເຈົ້າອວຍພອນ.